ກອງປະຊຸມວຽກງານຍຸຕິທຳທົ່ວປະເທດປະຈຳປີ 2025 ພາຍໃຕ້ຄຳຂວັນ ສ້າງ ແລະ ປັບປຸງກົດໝາຍໃຫ້ມີຄຸນນະພາບ, ຕິດພັນກັບການເຄົາລົບ ແລະ ປະຕິບັດກົດໝາຍເຂັ້ມງວດ, ຄຽງຄູ່ກັບການພັດທະນາບຸກຄະລາກອນໃຫ້ເປັນມືອາຊີບ, ການບໍລິການກົດໝາຍວ່ອງໄວ, ໂປ່ງໃສ ແລະ ຍຸຕິທຳ ໄດ້ມີການສຳເລັດລົງດ້ວຍຜົນສຳເລັດອັນຈົບງາມ. ກອງປະຊຸມຈັດຂຶ້ນໃນວັນທີ 30 ມັງກອນ 2026 ທີ່ເມືອງວັງວຽງ ແຂວງວຽງຈັນ ໂດຍການເປັນປະທານຂອງທ່ານ ໄພວີ ສີບົວລິພາ ລັດຖະມົນຕີກະຊວງຍຸຕິທຳ, ມີບັນດາທ່ານຮອງລັດຖະມົນຕີ, ຫົວໜ້າ ຮອງຫົວໜ້າຫ້ອງການ, ບັນດາຫົວໜ້າ ຮອງຫົວໜ້າກົມ, ສະພາທະນາຍຄວາມລາວ, ຫົວໜ້າ ຮອງຫົວໜ້າພະແນກຍຸຕິທຳແຂວງ ນະຄອນຫຼວງວຽງຈັນ ພ້ອມທັງແຂກຖືກເຊີນ ແລະ ຄະນະຮັບຜິດຊອບເຂົ້າຮ່ວມ. ກອງປະຊຸມໄດ້ພ້ອມກັນສະຫຼຸບການຈັດຕັ້ງປະຕິບັດວຽກງານກົດໝາຍ ແລະ ຍຸຕິທຳ ປະຈຳປີ 2025 ເຊິ່ງໄດ້ຕີລາຄາສະພາບການຈັດຕັ້ງປະຕິບັດແຜນພັດທະນາກົດໝາຍ ແລະ ວຽກງານຍຸຕິທຳໃນ 1 ປີຜ່ານມາ, ໂດຍໄດ້ຍົກໃຫ້ເຫັນຜົນສຳເລັດທີ່ພົ້ນເດັ່ນ, ຈຸດອ່ອນ, ຂໍ້ຄົງຄ້າງ, ພ້ອມດ້ວຍສາເຫດຈຳນວນໜຶ່ງທີ່ຕ້ອງສຸມໃສ່ປັບປຸງແກ້ໄຂ, ພ້ອມທັງກຳນົດທິດທາງແຜນການຈຸດສຸມໃນຕໍ່ໜ້າ. ເຊິ່ງຜ່ານການປະກອບຄຳຄິດຄຳເຫັນໂດຍພື້ນຖານ, ກອງປະຊຸມໄດ້ຮັບຮອງເອົາຮ່າງບົດສະຫຼຸບການຈັດຕັ້ງປະຕິບັດວຽກງານກົດໝາຍ ແລະ ຍຸຕິທຳ ປະຈຳປີ 2025 ແລະ ທິດທາງຈຸດສຸມໃນປີ 2026. ພ້ອມກັນນັ້ນ, ກໍໄດ້ກຳນົດແຜນການຈຸດສຸມເປັນຄາດໝາຍຂອງແຕ່ລະໜ້າວຽກຢ່າງລະອຽດ. ໃນກອງປະຊຸມຍັງໄດ້ຮັບຟັງການລາຍງານບາງບົດຮຽນໃນການເຄື່ອນໄຫວວຽກງານຢູ່ຂັ້ນທ້ອງຖິ່ນຮາກຖານ ເປັນຕົ້ນ ວຽກງານຍຸຕິທຳເດັກ ແລະ ຊ່ວຍເຫຼືອທາງດ້ານກົດໝາຍ, ວຽກງານສ້າງ ແລະ ປັບປຸງນິຕິກຳຂັ້ນແຂວງ, ວຽກງານທະບຽນສານ, ວຽກງານໂຄສະນາເຜີຍແຜ່ກົດໝາຍ, ວຽກງານແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ ແລະ ໄດ້ຮັບຟັງຄຳເຫັນຊີ້ນຳທາງດ້ານວິຊາການຂອງບັນດາກົມ, ສູນແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ ຕາມໜ້າທີ່, ສິດ, ພາລະບົດບາດສາຍຕັ້ງຂອງຕົນ. ພ້ອມນັ້ນ, ກອງປະຊຸມຍັງໄດ້ຮັບຟັງຄຳເຫັນຊີ້ນຳຂອງບັນດາທ່ານຮອງລັດຖະມົນຕີກະຊວງຍຸຕິທຳ ໃນຂົງເຂດວຽກງານທີ່ຕົນຮັບຜິດຊອບຊີ້ນຳນຳພານຳອີກ. ກອງປະຊຸມໄດ້ຮັບຟັງຄຳເຫັນໂອ້ລົມຂອງທ່ານ ໄພວີ ສີບົວລິພາ ເຊິ່ງເຕັມໄປດ້ວຍເນື້ອໃນທີ່ສຳຄັນ, ເປັນເຂັມທິດເຍືອງທາງໃຫ້ແກ່ຂະແໜງຍຸຕິທຳ ໄດ້ນຳໄປຈັດຕັ້ງຜັນຂະຫຍາຍເປັນແຜນງານ, ແຜນການ ແລະ ໂຄງການລະອຽດ, ເຊິ່ງທ່ານໄດ້ເນັ້ນໃສ່ບາງວຽກງານທີ່ຕ້ອງເອົາໃຈໃສ່ປັບປຸງ, ໂດຍສະເພາະວຽກງານສ້າງບຸກຄະລາກອນກົດໝາຍໃຫ້ເປັນມືອາຊີບສະເພາະດ້ານ, ວຽກງານຈັດຕັ້ງປະຕິບັດຄຳຕັດສິນຂອງສານ, ວຽກງານທະບຽນສານ, ວຽກງານສ້າງ ແລະ ປັບປຸງກົດໝາຍ, ວຽກງານໂຄສະນາເຜີຍແຜ່ກົດໝາຍ, ວຽກງານຍຸຕິທຳຮາກຖານ ກໍຄືວຽກງານກົດໝາຍ ແລະ ຍຸຕິທຳໃຫ້ມີຄຸນນະພາບດີຂຶ້ນກວ່າເກົ່າ.